ມາຊີ້ແຈງເວົ້າເລື່ອງໂຈນດຶງສາຍຄໍ, ບໍ່ແມ່ນດຶງສາຍຄໍ, ດຶງກະເປົາ. ເອື້ອຍຂ້ອຍບໍ່ໄດ້ໃສ່ສາຍຄໍຄຳ. ຈາກເຫດການທີ່ປະຊາຊົນລຸມທຳຮ້າຍໂຈນດຶງສາຍຄໍຢູ່ຕະຫຼາດຫົວຂົວ ເມືອງໄຊເສດຖາ ນະຄອນຫຼວງວຽງຈັນ ທີ່ເປັນຂ່າວຄາວໂດ່ງດັງ ມື້ວັນທີ 2 ເດືອນ 4 ປີ 2026 ທີ່ຜ່ານມາ ເຮັດໃຫ້ສັງຄົມໂຊຊຽວນີ້ສຽງແຕກ. ບາງຄົນກໍວ່າປະຊາຊົນນີ້ເຮັດເກີນກວ່າເຫດ ຈົນເຮັດໃຫ້ມີຄົນເສຍຊີວິດ, ບາງຄົນກໍວ່າປະຊາຊົນນີ້ເຮັດຖືກແລ້ວ, ບາງຄົນກໍວ່າລະຫວ່າງໂຈນກັບຜູ້ທີ່ຖືກດຶງສາຍຄໍນັ້ນເປັນເຈົ້າໜີ້ລູກໜີ້ກັນຫຍັງປະມານນີ້, ເຮັດໃຫ້ຂ່າວສັງຄົມໂຊຊຽວມົວໄປເບິດເລີຍ. ລ່າສຸດນີ້ ຍາດຂອງຜູ້ເສຍຫາຍ ກໍຄືຜູ້ທີ່ຖືກດຶງສາຍຄໍນັ້ນ ອອກມາຊີ້ແຈງແລ້ວເດີທຸກຄົນເດີ. ຄວາມຈິງເປັນຈັ່ງໃດ ໄປຟັງລາວເວົ້າກັນເລີຍທຸກຄົນ. ມາຊີ້ແຈງເວົ້າເລື່ອງໂຈນດຶງສາຍຄໍ, ບໍ່ແມ່ນດຶງສາຍຄໍ, ດຶງກະເປົາ. ເອື້ອຍຂ້ອຍບໍ່ໄດ້ໃສ່ສາຍຄໍຄຳ. ລາວເລີກວຽກ, ລາວເລີກຕະຫຼາດ, ລາວກຳລັງຊິກັບບ້ານ. ໄຂກະແຈລົດ, ໂດດຂຶ້ນລົດ, ກຳລັງຊິຂັບອອກໄປ. ຂຶ້ນລົດປັບ, ໂຈນກໍໄຂປຶບ, ໂດດຂຶ້ນໄປຕີລາວ, ມີຄ້ອນມີຫຍັງຂຶ້ນໄປຕີລາວ. ທັບກັນຕີກັນຢູ່ນັ້ນ. ລາວມີສະຕິ, ລາວຄົນບຸນ, ເອື້ອຍຂ້ອຍ. ລາວຂາຍເຄື່ອງກອງບຸນຢູ່ຕະຫຼາດຫົວຂົວ, ຜູ້ໃດກໍຮູ້ຈັກລາວ. ວ່າເຈົ້າໜີ້ມາຖາມໜີ້ ມັນບໍ່ແມ່ນ, ເອື້ອຍຂ້ອຍບໍ່ໄດ້ເປັນໜີ້ຜູ້ໃດ. ລາວເຮັດໃນສິນກິນໃນທຳ, ລາວໄປເຮັດບຸນຕົກໃຕ້ຕົກເໜືອ, ທອດຜ້າປ່າຢູ່ໃຕ້ຫາກະມາ. ເຫັນຄົນທຸກລາວອີ່ຕົນສົງສານ, ລາວຊ່ວຍເຫຼືອ. ລາວມີແຕ່ທານ, ມີແຕ່ໃຫ້ກັບໃຫ້ລາວນະ, ລາວຂາດບໍ່ຕາຍ. ແຕ່ວ່າກັບໂຈນນີ້ກໍຊິຂາດ, ມີກຳມີເວນຕໍ່ກັນຈັກຊາດພຸ້ນແຫຼະ. ຊະຕາລາວຂາດແນ່ໂຈນນີ້ນະ. ເອື້ອຍຂ້ອຍນີ້ລາວຂາດບໍ່ຕາຍ, ກຸມຕີກັນຢູ່ຫັ້ນ ລາວກໍປົກປ້ອງ, ລາວກໍປົກປ້ອງຊີວິດລາວ. ລາວວ່າຢ່າຂ້າຂ້ອຍເດີ, ຢາກເອົາຫຍັງກໍໄປໂລດ, ລາວມີສະຕິ. ຫຼັງຈາກນັ້ນດຶງໄປດຶງມາ ໂຈນນັ້ນກະໝວກຫັ້ນຕົກ, ໝວກຫັ້ນຕົກຄືຊິແມ່ນຢ້ານ ເພາະວ່າຄົນຮູ້ຈັກກັນ. ເພິ່ນກະຂະເໝີະໄປຕິບໍ, ເອື້ອຍຂ້ອຍກໍເລີຍໄດ້ທ່າໂດດລົງລົດ, ໄຂປະຕູໂດດລົງລົດໄປເອີ້ນຄົນຊ່ວຍນັ້ນ. ເປັນຈັ່ງຊັ້ນເລື່ອງລາວ. ຢ່າໄປເວົ້າທົ່ວທີບ, ບໍ່ຮູ້, ດຽວນີ້ຢູ່ໃນຂັ້ນຕອນຂອງເຈົ້າໜ້າທີ່ເພິ່ນ, ຍັງບໍ່ທັນສະຫຼຸບເທື່ອ. ເອື້ອຍຂ້ອຍກໍຍັງກົວຢູ່, ລາວກໍແຕກໝົດໜ້າຕາ, ມືກໍແຕກ, ລາວກໍຍັງກົວຢູ່. ແລ້ວກໍແມ່ນຄົນຮູ້ຈັກກັນ, ເຫັນກັນທຸກມື້, ຂາຍເຄື່ອງ, ເມຍຂອງໂຈນນີ້ແມ່ນຂາຍເຄື່ອງຢູ່ທາງໜ້າເອື້ອຍຂ້ອຍນັ້ນ, ເຫັນກັນທຸກມື້, ເປີດຮ້ານປິດຮ້ານ, ເຫັນກັນທຸກມື້, ມີແຕ່ວ່າຄ່ຳມາກໍໜີໄປເຮືອນໃຜເຮືອນມັນ. ລາວກໍມີລູກສອງຄົນອີ່ຕົນຢູ່, ໃຊ້ເຮືອນຂ້ອຍກໍເຮັດ, ພີ່ນ້ອງຂ້ອຍກໍເຮັດ, ພາເຂົ້າຫາ, ແຜ່ເມດຕາໃຫ້ ເກີດທີ່ເຖິງສຸກຊາດໜ້າ, ຢ່າສູ່ມາເປັນໂຈນອີກ. ອີ່ຕົນລູກລາວສອງຄົນຢູ່. ເປັນຈັ່ງຊັ້ນ, ຢູ່ໃນຂະບວນການຂອງເຈົ້າໜ້າທີ່ເພິ່ນກຳລັງສືບສວນສອບສວນ, ແຕ່ຄົນເອົາໄປລົງຂ່າວເຈົ້າໜີ້ຈັ່ງຊັ້ນຈັ່ງຊີ້, ເອົາແຕ່ຊິເວົ້າ. ໂອ້ຍ ຂ້ອຍລະງຶດ. ເພື່ອຍອດ, ເພື່ອແລກເອົາຍອດວິວຈັ່ງຊີ້ຫວາ, ມັນບໍ່ມີຄວາມຍຸຕິທຳເດີ, ຊິເວົ້າໃຫ້ຟັງ. ເຂົາເວົ້າເຂົາມັນຍາວກ້ອນຫູ, ຊິເວົ້າຫຍັງໃຫ້ມີສະຕິ, ມັນມີຄວາມຈິງແລ້ວບໍ? ເວົ້ານີ້ມັນເສຍຫາຍ, ເສຍຫາຍທັງຜູ້ຖືກ ແລ້ວກໍເສຍຫາຍທັງຜູ້ດີກໍໄປເວົ້າວ່າບໍ່ດີ, ຜິດຈັ່ງຊັ້ນຜິດຈັ່ງຊີ້, ລີ້ນບໍ່ມີກະດູກ, ຢາກເວົ້າຫຍັງກໍເວົ້າໄປ, ແຕ່ກຳທີ່ຕາມສະໜອງພວກເຈົ້າເດີ, ພວກເວົ້າຈັ່ງຊີ້ນະ. ມື້ໜຶ່ງພວກເຈົ້າຊິໄດ້ພົບແບບພວກເຈົ້າເຮັດ, ພວກເຈົ້າເວົ້າໄປນີ້ແຫຼະ. ລອງເບິ່ງໂລດ, ບໍ່ເຊື່ອຂ້ອຍນະ. ກຳນີ້ນະ, ຜູ້ໃດສ້າງກຳຊົ່ວມັນໄດ້ຊົ່ວ, ຜູ້ໃດສ້າງກຳດີມັນໄດ້ດີ. ກຳຄືການກະທຳຂອງພວກເຈົ້ານັ້ນແຫຼະ. ຝາກໄວ້ໃຫ້ຄິດ. ສະຫຼຸບແລ້ວເລື່ອງລາວມັນກໍເປັນແນວນີ້ເດີທຸກຄົນເດີ, ບໍ່ແມ່ນດຶງສາຍຄໍ, ໂຈນນັ້ນຊິໄປດຶງກະເປົາ, ສະຫຼຸບແລ້ວນະ. ແຕ່ວ່າເລື່ອງລາວ ຫຼືວ່າຂ່າວໆນີ້ກໍຢາກຕິພາກສ່ວນທີ່ກ່ຽວຂ້ອງໜ້ອຍໜຶ່ງ, ໂດຍສະເພາະເຈົ້າໜ້າທີ່ຕຳຫຼວດເນາະ, ເພາະວ່າຍຸກນີ້ມັນເປັນຍຸກສັງຄົມໂຊຊຽວ, ຍຸກສະໄໝໃໝ່ແລ້ວ. ເພາະວ່າຖ້າເປັນໄປໄດ້ນີ້ ຢາກໃຫ້ແບບວ່າມີໜ່ວຍງານ ຫຼືວ່າອົງກອນໃດອົງກອນໜຶ່ງອອກມາຊີ້ແຈງ, ແບບວ່າບໍ່ວ່າຊິເກີດເຫດການຫຍັງຕ່າງໆ ຄືຢູ່ໃນປະເທດໄທນີ້ ຕຳຫຼວດກໍຊິໄດ້ອອກມາຊີ້ແຈງໃຫ້ສັງຄົມໄດ້ຮັບຮູ້ວ່າເຫດການເປັນຈັ່ງຊີ້ ເກີດຂຶ້ນຈັ່ງຊີ້ນະ, ສັງຄົມກໍຈັ່ງຊິໄດ້ເຂົ້າໃຈຕົງກັນ. ອັນນີ້ລົດບໍ່ເປັນລະບົບລະບຽບເລີຍ, ຜູ້ໃດເສບຂ່າວມາຈັ່ງໃດກໍເວົ້າຈັ່ງຊັ້ນ, ຜູ້ໃດເສບຂ່າວມາຈັ່ງໃດກໍເວົ້າຈັ່ງຊັ້ນ. ຖ້າແມ່ນມີອົງກອນໜຶ່ງເປັນອົງກອນຫຼັກ ຫຼືວ່ານັກຂ່າວ ຫຼືວ່າເຈົ້າໜ້າທີ່ຕຳຫຼວດນີ້ໄດ້ອອກມາຊີ້ໃຫ້ເປັນແນວທາງດຽວກັນນີ້, ໂອ້ຍ ຄວາມຈິງມັນກໍຊິຊັດເຈນຂຶ້ນໄປກວ່ານີ້. ອັນນີ້ກໍເປັນເລື່ອງລາວ ແລະ ເຫດການ ແລະ ກໍຂ່າວໆຢູ່ໃນປະເທດຊາດບ້ານເຮົາເນາະ. ຜູ້ໃດກໍຢາກຮັບ ຢາກຮູ້ ຢາກຕິດຕາມຂ່າວໆ ແລະ ກໍເຫດການຕ່າງໆນານາ.